ນີ້ແມ່ນອັນນັ້ນ ຕົວລາວເກັບມາແລ້ວ ເກັບອັນມະເຂືອ ເກັບມື້ນີ້ນີ້ແຫຼະເດ້. ຂອງລາວເປັນລັກສະນະສີຂຽວຫຼາຍເນາະ ມີເນາະ. ມະເຂືອອັນນີ້ສີສວຍໆ ມະເຂືອອັນນີ້ກະບໍ່ນ້ອຍບໍ່ໃຫຍ່ເນາະ ຫາກພອຍດີໄດ໋ນີ້. ອັນນີ້ຂອງເຮົາຫັ້ນ ອັນລັກສະນະໜຶ່ງ ໃສ່ມະເຂືອແດ່ ມະເຂືອສົ້ມແດ່ ແລ້ວກະໝາກຖົ່ວພູນຳ. ສະບາຍດີພີ່ນ້ອງ ມື້ນີ້ມາອັນນັ້ນ ມາເລາະສວນເອື້ອຍ ມາຊື້ອັນນັ້ນນຳລາວ ຊື້ອັນນັ້ນ ຢານາງກັບຜັກກະແຍງ ຊິໄປແກງໜໍ່ໄມ້ ກໍເລີຍອັນນັ້ນ ມາເລາະເບິ່ງໝາກຫຸ່ງເດ້. ລາວຕອນໝາກຫຸ່ງລາວເລີ່ມເປັນໝາກຫຼາຍແລ້ວໄດ໋ນີ້ ແຕ່ວ່າອາກາດກໍຢາກຊິຮ້ອນ ແຕ່ວ່າກໍເປັນຫຼາຍເດ້. ຄັກດີເວີຍ ລາວເຮັດເນາະ ເປັນສອງ ສີ່ ຫ້າ ຫົກ ເຈັດໜ່ວຍ ໝາກຫຸ່ງເປັນໜ່ວຍກົມໆຍາວໆເດ້. ຕົ້ນເພິ່ນກໍບໍ່ສູງປານໃດ ແຕ່ວ່າລາວຕອນເອົາອີກ ສົງໄສລາວຊິອັນນັ້ນ ເອົາສ່ວນໜຶ່ງຂອງມັນນີ້ໄປປູກເຮັດເປັນຕົ້ນເຕ້ຍອີກ. ແລ້ວຊິພາພີ່ນ້ອງມາເບິ່ງຢູ່ນີ້ອີກເດີ ວ່າປ່າໝາກຫຸ່ງລາວອັນນ່າ ຊ່ວງນີ້ເປັນແນວໃດ. ມີອີກຕົ້ນໜຶ່ງ ນີ້ກະແນວຍາວຄືກັນເດ້ນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າໜ່ວຍ ສອງ ສີ່ ຫ້າ ກຳລັງຊິເປັນອີກຢູ່ເດ້ນີ້ເດ້. ຕອນອີກແລ້ວ ລາວຊິຕອນເຮັດເປັນຕົ້ນຕ່ຳໆ ຕ່ຳໆ. ຂ້ອຍມາເບິ່ງໝາກຫຸ່ງເອື້ອຍ ໝາກສີດາ ໝາກສີດາ ຈະເກັບຖ້າຂ້ອຍໂລດເດີ. ຮະ ມັນເປັນໝາກອີກບໍ່? ໂອ້ ຢູ່ໃສ? ໂອ້ ລົມມື້ກ່ອນຫັ້ນບໍ່? ໂອ້ ຫຼອກເຕັມຢູ່. ເອີ ອັນນີ້ກະຕອນອອກຈາກກົກທີ່ວ່າເປັນໝາກແລ້ວ ມັນເປັນຕົ້ນເຕ້ຍເນາະ. ເຈົ້າເຮັດເປັນສອງຕົ້ນບໍ່ນີ້? ເອີ ເຮັດຕົ້ນໜຶ່ງໃຫ້ມັນໄດ້ສອງ. ອໍ ມັນປົ່ງຮາກແລ້ວກະມາປູກລົງ. ມັນກະປົ່ງບໍ່ເອື້ອຍ? ເອີ ມັນກະມີຮາກເດ້. ໂອ້ ບັດນີ້ບັດຕົ້ນໂຕເກົ່າມັນກະອັນນັ້ນ ມັນກະເປັນໝາກອີກ. ນີ້ກະມີຮາກແລ້ວລົງມາ. ບັດຕົ້ນ ໂອ້ ຕົ້ນ ໂຕນີ້ ໂຕຕອນລົງມັນກະປົ່ງຍອດມາເນາະ. ໂອ້ ນີ້ເຈົ້າຕອນອອກໄປແລ້ວແມ່ນບໍ່ນີ້? ຕອນອອກໄປແລ້ວບໍ່ນີ້? ເອີ ຕອນອອກໄປແລ້ວ. ໂຕນີ້ນີ້ເປັນງ່າໂຕໃດເນາະ? ມັນມີກົກໂຕໃດໂຕໜຶ່ງຢູ່ໃນນີ້ແຫຼະ. ໂອ້ ຊິມັນກົກນັ້ນ ເດ້ ລາວຕອນອອກໄປແລ້ວແມ່ນນີ້ເນາະ ແມ່ນເນາະ. ຕອນອອກໄປແລ້ວ ອອກຈາກຕົ້ນແບບນີ້ ແລ້ວໄປເຮັດຕົ້ນຊຸມນັ້ນເປັນຕົ້ນເຕ້ຍອີກ. ປ່າບັກຫຸ່ງລາວປີນີ້ຫຼາຍກວ່າເກົ່າ. ໂຕນີ້ນີ້ມາແຕ່ກົກ ມາແຕ່ກົກ ແນວມາ ແນວມາແຕ່ບ້ານເຮົາແຕ່ວ່ານີ້ເນາະ ຂອງແມ່ເຖົ້າສຸວັນ ແນວມາ ເພາະວ່າຂ້ອຍຈື່ວ່າມັນເປັນສີອິດເນາະ. ຫາກບໍ່ແມ່ນໜ່ວຍຍາວ ຫາກຂອງລາວຄືກັນ ໂຕນັ້ນໜ່ວຍຍາວ ພີ້ໂຕນີ້ໜ່ວຍຍາວ. ເອີ ມັນຊິບໍ່ມີໜ່ວຍຍາວເບິດທຸກອັນດອກເດ້. ເອີ ແບບດຽວກັບໝາກແຕງ ແບບດຽວກັບໝາກແຕງ ບັດອອກມາເປັນແນວໜຶ່ງ. ໃຜຢາກໄດ້ສົນໃຈ ເອີ ສົນໃຈຕົ້ນບັກຫຸ່ງລາວມີຫຼາຍເດີເນາະເອື້ອຍເນາະ. ເອີ ບອກເບີໂທແດ່ເອື້ອຍ ເພາະວ່າອັນນັ້ນ ທ່ານຜູ້ຊົມເພິ່ນເບິ່ງ 817 966 0477 ຄັນຂ້ອຍບໍ່ຮັບ ເວົ້າໄວ້ໃນ voice mail. ເອີ ຄັນວ່າລາວບໍ່ຮັບ ອັນ ແມ່ນໃນ voice mail ເດີລາວວ່າ. ເພາະວ່າອັນ ທັງເທື່ອລາວກໍໄປເຮັດຮົ້ວເຮັດສວນແບບເຮົາຄືກັນຫັ້ນແຫຼະເນາະ. ເຮົາກໍອັນ ໄປງຸ້ມເຮັດຫັ້ນເຮັດນີ້ ກໍເລີຍບໍ່ໄດ້ອັນນີ້ຫັ້ນນະ. ອັນ ກໍຂໍໂທດຂໍອະໄພນຳພີ່ນ້ອງ ຜູ້ທີ່ວ່າຕິດຕໍ່ເຂົ້າມາຫັ້ນນະ ເຮົາກໍບໍ່ໄດ້ໃຫ້ລາຍລະອຽດຊັດເຈນ ເພິ່ນກໍເລີຍວ່າຢາກຊື້ຊ່ອຍກໍຕິດຕໍ່ຍາກ. ເບີເຮົາເອງຫັ້ນແມ່ນ 214-668-6056 ເດີ. ຖ້າວ່າຕິດຕໍ່ເອື້ອຍບໍ່ໄດ້ ຕິດຕໍ່ເຮົາກໍໄດ້. ແຕ່ກີ້ກໍເມົາຕັ້ງແຕ່ອັນເວົ້າໄປເລີຍເນາະ ແລະເພິ່ນຢາກຕິດຕໍ່ເຂົ້າມາແລ້ວກໍຍາກວ່າຊັ້ນ. ເຮົາກໍຕອບໄປຢູ່ ແຕ່ທັງເທື່ອເພິ່ນກໍບໍ່ໄດ້ອັນນ່າ ເພິ່ນກໍບໍ່ໄດ້ເບິ່ງອັນ ທີ່ວ່ານຳຫຼັງກໍມີ ບັດເຮົາຖ່າຍວິດີໂອຕໍ່ໄປ ເຮົາກໍຖ່າຍໄປເລີຍເລື້ອຍໆຫັ້ນນະ. ຖ້າວ່າສົນໃຈຫຍັງກໍຕິດຕໍ່ເຮົາເຂົ້າມາໄດ້ ຫຼືວ່າເອື້ອຍກໍໄດ້ຄືກັນ. ມື້ນີ້ເຮົາພາມາເລາະສວນໝາກຫຸ່ງລາວນີ້ ມີຫຼາຍ ໝາກຍົມກໍຫຼາຍໆ. ເລາະສວນໝາກຫຸ່ງ ເອົາມາຊື້ເອົາອັນນັ້ນ ຊື້ເອົາຜັກຂະແຍງກັບຢານາງນຳລາວ ຊິມື້ກິນແກງໜໍ່ໄມ້ ຊື້ໜໍ່ໄມ້ໃຫຍ່ມາແຕ່ຕະຫຼາດເອຊຽນເຮົາ. ຊິພາພີ່ນ້ອງຍ່າງເຂົ້າໄປເບິ່ງອັນນັ້ນກ່ອນບັດນີ້ ຍ່າງເຂົ້າໄປເບິ່ງສວນລາວອີກກ່ອນ ໄປເບິ່ງລາວເກັບຢານາງ. ໝາກເອິກລາວກໍມີເດ້ນີ້ ເດ້ໝາກເອິກລາວກຳລັງເປັນຫຼາຍເຕີບຢູ່. ບັດໝາກແຂ້ງຫັ້ນ ອັນນ່າ ພີ່ນ້ອງໃຜໆກໍຢາກໄດ້ເນາະ ຕິດຕໍ່ມາ ເຮົາກໍເອົາໄປຂາຍໃຫ້ລາວຖົງລະ 5 ບາດດຽວນີ້ຫັ້ນ ມັນອາກາດຮ້ອນ ນີ້ໝາກແຂ້ງ ອາກາດຮ້ອນແລ້ວກໍບໍ່ຄ່ອຍເປັນປານໃດເດີ. ຖ້າບັດເປັນກ່ອນຈຶ່ງຈະຕິດຕໍ່ກັບໄປຫາ ວ່າຜູ້ໃດອັນອໍເດີກ່ອນນຳຫຼັງເນາະ ເຮົາຊິຈັດໃຫ້ໄປຕາມຄິວເດີພີ່ນ້ອງເດີ. ຍ່າງເຂົ້າມາທາງໃນພີ້ ນາງເກັບຢານາງຄັກແນ່ ປ້າມີໂຈດຸນ ມີຢານາງຂາຍແຕ່ບໍ່ທັນຫຼາຍ ບໍ່ມີຫຼາຍ ບໍ່ມີຫຼາຍ. ນີ້ໝາກຫຸ່ງ ຕົ້ນຢູ່ໃນ ຕົ້ນນີ້ກໍເປັນຢູ່ໃນ ນີ້ບໍ່? ມັນເກີດນຳຕອນນະ ແຮງວ່າເທິງລຸ່ມມັນເປັນແງ່. ໂອ້ ຈະເຮັດໃຫ້ມີຫຼາຍງ່າ ລາວຕອນອອກແລ້ວໂຕນີ້ ແຕ່ກໍມາເປັນໝາກຢູ່ໃນອີກ. ປີນີ້ຮູ້ສຶກວ່າໝາກຫຸ່ງເປັນຫຼາຍເຕີບເນາະ ແບບນີ້ເນາະ. ຫຼາຍກວ່າປີກ່ອນເນາະ ຍາມນີ້ຫັ້ນນະ. ໂຕນີ້ນີ້ຊິເອົາໄວ້ປູກໄວ້ເອງ ກິນເອງ ບໍ່ໄດ້ຂາຍໂຕນີ້. ເອີ ໂຕຢູ່ໃນ ເພາະວ່າມັນຢູ່ໃນກຣີນເຮົາສ໌ເລີຍແລ້ວ. ອັນນີ້ແມ່ນຜັກຕຳນິນລາວ ຜັກຕຳນິນກັບຜັກອີເລີດ ຜັກຂາດພ້ອມ. ເກັບມາແມ່ ຄັນຢາກໃຫ້ ໂອເຄເອື້ອຍ ໜໍ່ໄມ້ປູກໄວ້ໃນເດ້. ຊຸມນີ້ກຳລັງປົ່ງອັນນີ້ອອກມາໜ້ອຍໜຶ່ງ ປົ່ງໜໍ່ອອກມາໜ້ອຍໜຶ່ງ. ຊິພາໄປເບິ່ງໜໍ່ໄມ້ຫັ້ນບໍ່? ໂຕພັນໂຕນັ້ນແຊບ. ເບິ່ງ ໄປເບິ່ງອັນນັ້ນກໍ ຕົ້ນຜັກກະໂດນ ຕົ້ນຜັກກະໂດນ ຕົ້ນບັກໃຫຍ່ເດ້ນີ້. ເຂົາກໍສັ່ງຢູ່ ຜັກລວມກໍສັ່ງ ບັດອັນນີ້ ຈັ່ງເຂົາຊິສັ່ງອີກ. ນີ້ກໍຕົ້ນຜັກກະໂດນນະ ຕົ້ນບັກໃຫຍ່ເຕີບ ຜູ້ດີລົງໃນພື້ນນີ້ເລີຍ ເກີດຕະຫຼອດເນາະ. ຊິໃຫຍ່ຂະໜາດໃດບັດນີ້? ແມ່ນ ຕົ້ນຜັກກະໂດນອັນນີ້ຕົ້ນໃຫຍ່ເດ້ເອື້ອຍ ແບບຢູ່ບ້ານເຮົາຜັກກະໂດນອັນນີ້. ໃສ່ກຣີນເຮົາສ໌ໃໝ່ ໄດ້ກຣີນເຮົາສ໌ຢູ່ໃນນີ້ ຊິປູກເປັນຜັກ. ເອົາ ຊິປູກເປັນຜັກເກັບ ອັນ ເອົາ ອັນນີ້ມັນ ເອົາຕົ້ນໄມ້ດອກໄມ້. ໂອ້ ແຕ່ພວກນີ້ມັນ ວ່າຊິປູກຂ່າ ອັນນີ້ຄິດຊື່ໆ ຄິດວ່າຊິປູກຂ່າ. ອັນນີ້ແມ່ນຜັກກຸມ ແຕ່ວ່າເອື້ອຍມີຜັກກຸມ ອັນນີ້ ແນວຄັນສົ້ມກິນຫັ້ນເດ້ ຜັກກຸມ ຕົ້ນດອກຮັກ. ຊາມລາວເກັບແລ້ວ ພາພີ່ນ້ອງມາເລາະທາງໃນອີກກ່ອນ. ລາວຍ້າຍອອກໄປກໍຫຼາຍເຕີບແລ້ວ ຍ້າຍໄປຢູ່ອັນນັ້ນນະ ຍ້າຍໄປຢູ່ກຣີນເຮົາສ໌ຢູ່ພຸ້ນ ຢູ່ນອກພຸ້ນ. ລາວເກັບອອກໄປພຸ້ນ ແຕ່ລາວຊິປູກ ແຜນການວ່າລາວຊິປູກຂ່າ ປູກອີ່ຫຍັງລົງໃສ່ນີ້ ເບື້ອງຫຼັງ. ດອກຊວນຊົມສີເຫຼືອງງາມເນາະ. ແຖວນັ້ນມີແຕ່ຕົ້ນໄມ້ໃບຫຍ້າລາວເຕັມເບິດ ເບິດມື້ເບິດເວັນຢູ່ ເຮັດຢູ່ກັບຮົ້ວກັບສວນ. ອັນນີ້ແມ່ນຕົ້ນຫວ່ານໄຟເນາະ ບໍ່ແມ່ນ ເອີ ແມ່ນຕົ້ນຫວ່ານໄຟ. ໝາກເຜັດຕົ້ນນ້ອຍໆກໍເປັນໝາກດົກດີ. ອັນນັ້ນແມ່ນຕົ້ນຫົວສາຄູຢູ່ໃນ ຫົວສາຄູຂາວໆ. ຍ່າງອອກມາເບື້ອງນີ້ກ່ອນໜ້ອຍໜຶ່ງ. ນີ້ໜໍ່ໄມ້ລາວ ທີ່ປົ່ງໜໍ່ອອກມາເດ້. ພໍໄດ້ແກງເດ້ນີ້ ປົງໜໍ່ປົງແໜງອອກເດີ້. ແຖວນີ້ຍັງບໍ່ທັນໄດ້ເປັນໝາກ ແຖວນີ້ ຕົ້ນໝາກກ້ວຍ ຕົ້ນໝາກກ້ວຍຕານີ້ເນາະ ເຈົ້າໜ້ອຍກໍວ່າເປັນອັນນີ້ໄດ້ນີ້ ອັນນັ້ນເປັນໝາກໄດ້ນີ້ ເພາະວ່າຄັນຍາມໜາວແລ້ວກະເກີດຂຶ້ນມາໃໝ່ອີກປີຕໍ່ມາ ອັນນັ້ນຕົ້ນໝາກລິນໄມ້. ແຖວນີ້ແມ່ນອັນໝາກເຂືອ ໝາກພິກລາວ ໝາກເຂືອເກັບແລ້ວວ່າຊັ້ນ ເດ້ໝາກເຂືອແນວ ອັນນີ້ ແນວສີສວຍເດ້ນີ້ ນີ້ ນ້ຳດີຂອງລາວມັນຊຸ່ມ ນ້ຳໜອງຊຸ່ມອັນນັ້ນ ນ້ຳອັນເປັນນ້ຳຜຸຍໄປເລີຍ ລາວດູດຂຶ້ນມາແຕ່ໜອງ ລາວມີໜອງສະ ແຕ່ວ່າເປັນລຸ້ນໝາກເຂືອອັນນ່າ ບໍ່ໃຫຍ່ປານໃດເນາະ ໝາກເຂືອນ້ອຍຫັ້ນນະ ໝາກເຂືອສີສວຍໆນີ້ແມ່ນໝາກເຜັດ ໝາກເຜັດແນວນີ້ຄັກປານຫຍັງເດ້ນີ້ ນີ້ ໝາກເຜັດກໍເກັບໄປແລ້ວ ລາວຊິເອົາໃຫ້ ບັດອັນນີ້ ເອົາໃຫ້ໄປຂາຍຫັ້ນນະ ບັດຂຶ້ນເມືອ ນີ້ເປັນຄອງໄປ ແຖວນັ້ນແມ່ນເບິດ. ເບື້ອງນັ້ນຕົ້ນຜັກສະມິກ ຕົ້ນມະກອກ. ຍອດຜັກຕິ້ວ ຜັກຕິ້ວບ້ານເຮົາ ຕົວກິນກັບກ້ອຍກັບລາບ ສີສົ້ມໆ ມັນເດ້. ຖ້າລາວຕັດຜັກຊ້ຳເດ້ ກໍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງໃນສວນລາວ. ໂຕລາວຈັດໄປໃໝ່ພຸ້ນ ບັກຫຼາຍໆ ເຕັມຢູ່ພຸ້ນ ແຕ່ວ່າອັນຢູ່ຂ້າງເບື້ອງໜຶ່ງອີກຕ່າງຫາກ. ຜັກຂະແຍງລາວກໍຕັດຂາຍຖົງລະສອງ. ຜັກຂະແຍງ ຍິ່ງຕັດຍິ່ງແຕກ ຍົກຂຶ້ນເບິ່ງເອື້ອຍ ຖົງລະສອງ. ເດ້ ລາວຕື່ມໃຫ້ນຳ. ເດ້ ອັດບໍ່ໄດ້ ອັດບໍ່ໄດ້ເລີຍ. ອອກດອກພໍດີ ຫອມໃຫຍ່ໆ ເດ້ນີ້ ໄປໃສ່ແກງໜໍ່ໄມ້ ຫອມ ຫອມກຸມຫອມກວມ. ຮຽບຮ້ອຍແລ້ວ ລາວຕັດ ກໍຍັງຫອມຜັກຂະແຍງ ຫອມຜັກຂະແຍງ ຜັກຂາ ຜັກຂາເຂົາເຈົ້າກໍຖາມຊື້ຢູ່ ຫາກບໍ່ໄດ້ ມັນບໍ່ມີດອກຜັກຂາ ມັນບໍ່ມີຫຼາຍ ບໍ່ຫຼາຍ. ມັນບໍ່ຄືຜັກຂະແຍງ ຜັກຂາມັນຍອດດຽວ ມັນບໍ່ໄດ້ປົງຫຼາຍເນາະ. ຫຼາຍຫັ້ນນະ. ນີ້ແມ່ນອັນນັ້ນ ໂຕລາວເກັບມາແລ້ວ ເກັບອັນມະເຂືອ ເກັບມື້ນີ້ນີ້ແຫຼະເດ້. ຂອງລາວເປັນລັກສະນະສີຂຽວຫຼາຍເນາະ ມີເນາະ. ມະເຂືອອັນນີ້ສີສວຍໆ ມະເຂືອອັນນີ້ກະບໍ່ນ້ອຍບໍ່ໃຫຍ່ເນາະ ຫາກພອຍດີໄດ໋ນີ້. ອັນນີ້ຂອງເຮົາຫັ້ນ ອັນລັກສະນະໜຶ່ງ ໃສ່ມະເຂືອແດ່ ມະເຂືອສົ້ມແດ່ ແລ້ວກະໝາກຖົ່ວພູນຳ ແນວລະເລັກລະນ້ອຍ. ໝາກແຕງສຸກໜ່ວຍໜຶ່ງ ໝາກແຕງອັນນີ້ຫັ້ນກອບແຊບດີ ມີຜູ້ຢາກໄດ້ຢູ່ນະຮະ ຖາມວ່າມີຫຼາຍບໍ່ວ່າຊັ້ນ. ບໍ່ຫຼາຍ. ອັນນັ້ນ ອັນຄົນແຄມໂບເດຍເຂົາເຈົ້າອັນນັ້ນ ມັກເຮັດໄປເຮັດອັນນັ້ນ ພີໂກຫັ້ນນະ. ໝາກຖົ່ວພູກໍພໍໄດ້ສ່ຳໜຶ່ງເນາະ. ພໍໄດ້ອັນນີ້ ໄດ້ແນວລະເລັກລະນ້ອຍ. ເດ້ຖົງລະຫ້າ ກິນເຕັມທີ່. ຂ້ອຍໄປໃສ່ຖົງອັນນັ້ນກໍໄດ້ ບັດອັນນີ້ ຂ້ອຍໄປໃສ່ແລ້ວ ເຈົ້າບໍ່ຫາຮີດທິບກໍໄດ້ ບໍ່ຫາຮີດອັນນັ້ນກໍໄດ້ ຂ້ອຍຊິອັນນີ້ ຂ້ອຍຊິປ່ຽນຢູ່ແລ້ວ. ຈົບຄລິບເດີພີ່ນ້ອງ ຄລິບໜ້າເຈີກັນໃໝ່. ຮະ? ພັນຂອງເອື້ອຍນ້ອຍ ຫາໃສ່ຖົງໄວ້ຂາຍ ແມ່ນກອບແຊບດີແນວນີ້. ຍຳກິນກັບແຈ່ວແຊບໆ ໃຜກໍມັກຢູ່ ຍັງວ່າ. ຄລິບໜ້າເຈີກັນໃໝ່ເດີພີ່ນ້ອງ ຂອບໃຈຫຼາຍໆ ເຂົ້າມາເບິ່ງມາຮັບຊົມ.